ພະທຳປະຈຳວັນຂອງພະເຈົ້າ. ໃນແນວຄິດດັ້ງເດີມຂອງມະນຸດ, ເຂົາເຊື່ອວ່າຄວາມຮັກຂອງພະເຈົ້າຄືພະຄຸນ, ຄວາມເມດຕາ ແລະ ຄວາມສົງສານຂອງພະອົງສຳລັບຄວາມອ່ອນແອຂອງມະນຸດ. ເຖິງແມ່ນວ່າສິ່ງເຫຼົ່ານີ້ຈະແມ່ນຄວາມຮັກຂອງພະເຈົ້າເຊັ່ນກັນ, ພວກມັນກໍບໍ່ເປັນພຽງດ້ານໜຶ່ງ ແລະ ບໍ່ແມ່ນວິທີຫຼັກທີ່ພະເຈົ້າເຮັດໃຫ້ມະນຸດສົມບູນ. ບາງຄົນເລີ່ມຕົ້ນເຊື່ອໃນພະເຈົ້າຍ້ອນຄວາມເຈັບປ່ວຍ. ຄວາມເຈັບປ່ວຍນີ້ແມ່ນພະຄຸນທີ່ພະເຈົ້າມີຕໍ່ເຈົ້າ. ຫາກປາສະຈາກສິ່ງນີ້, ເຈົ້າຈະບໍ່ເຊື່ອໃນພະເຈົ້າ. ແລະ ຖ້າເຈົ້າບໍ່ເຊື່ອໃນພະເຈົ້າ, ແລ້ວເຈົ້າກໍຈະບໍ່ມາໄກໄດ້ປານນີ້. ແລະ ສະນັ້ນ, ແມ່ນແຕ່ພະຄຸນນີ້ກໍເປັນຄວາມຮັກຂອງພະເຈົ້າ. ໃນສະໄໝແຫ່ງຄວາມເຊື່ອໃນພະເຢຊູ, ຜູ້ຄົນເຮັດຫຼາຍຢ່າງທີ່ພະເຈົ້າບໍ່ມັກ, ເພາະພວກເຂົາບໍ່ເຂົ້າໃຈຄວາມຈິງ. ແຕ່ພະເຈົ້າກໍມີຄວາມຮັກ ແລະ ຄວາມເມດຕາ, ແລະ ພະອົງໄດ້ນຳມະນຸດມາໄກປານນີ້. ແລະ ເຖິງແມ່ນວ່າມະນຸດບໍ່ເຂົ້າໃຈຫຍັງເລີຍ, ພະເຈົ້າກໍຍອມໃຫ້ມະນຸດຕິດຕາມພະອົງຄືເກົ່າ. ແລະ ຍິ່ງໄປກວ່ານັ້ນ, ພະອົງໄດ້ນຳພາມະນຸດມາເຖິງປັດຈຸບັນ. ນີ້ບໍ່ແມ່ນຄວາມຮັກຂອງພະເຈົ້າບໍ? ສິ່ງທີ່ຖືກສະແດງອອກໃນອຸປະນິໄສຂອງພະເຈົ້າ ແມ່ນຄວາມຮັກຂອງພະເຈົ້າ. ສິ່ງນີ້ຖືກຕ້ອງທີ່ສຸດ. ເມື່ອການສ້າງຄຣິສຕະຈັກໄດ້ມາເຖິງຈຸດສູງສຸດ, ພະເຈົ້າກໍປະຕິບັດພາລະກິດຂັ້ນຕອນຂອງຜູ້ບໍລິການ ແລະ ໂຍນມະນຸດຖິ້ມລົງສູ່ຂຸມເລິກທີ່ສຸດ. ພະທຳໃນໄລຍະຂອງຜູ້ບໍລິການແມ່ນຄຳສາບແຊ່ງທັງໝົດ, ນັ້ນກໍຄື ຄຳສາບແຊ່ງເນື້ອໜັງຂອງເຈົ້າ, ຄຳສາບແຊ່ງຂອງອຸປະນິໄສຊົ່ວຊ້າທີ່ເສື່ອມຊາມຂອງເຈົ້າ ແລະ ຄຳສາບແຊ່ງຕໍ່ສິ່ງຕ່າງໆຂອງເຈົ້າທີ່ບໍ່ປະຕິບັດຕາມເຈດຕະນາຂອງພະເຈົ້າ. ພາລະກິດທີ່ພະເຈົ້າກະທຳໃນບາດກ້າວນັ້ນ ແມ່ນຖືກສະແດງອອກດັ່ງສະຫງ່າລາສີ. ທັນທີທີ່ຫຼັງຈາກພະເຈົ້າປະຕິບັດຂັ້ນຕອນພາລະກິດແຫ່ງການຂ້ຽນຕີ, ການທົດລອງແຫ່ງຄວາມຕາຍກໍມາເຖິງ. ໃນພາລະກິດດັ່ງກ່າວ, ມະນຸດໄດ້ເຫັນເຖິງຄວາມໂກດຮ້າຍ, ລິດທານຸພາບ, ການພິພາກສາ ແລະ ການຂ້ຽນຕີຂອງພະເຈົ້າ, ແຕ່ເຂົາກໍຍັງໄດ້ເຫັນພະຄຸນຂອງພະເຈົ້າ ແລະ ຄວາມຮັກຂອງພະອົງ ແລະ ຄວາມເມດຕາເຊັ່ນກັນ. ທຸກສິ່ງທີ່ພະເຈົ້າກະທຳ ແລະ ທຸກສິ່ງທີ່ສະແດງອອກເຖິງອຸປະນິໄສຂອງພະອົງ ແມ່ນຄວາມຮັກຂອງພະເຈົ້າທີ່ມີຕໍ່ມະນຸດ ແລະ ທຸກສິ່ງທີ່ພະເຈົ້າກະທຳ ແມ່ນເພື່ອເຮັດຕາມຄວາມຕ້ອງການຂອງມະນຸດ. ພະອົງກະທຳສິ່ງນັ້ນເພື່ອເຮັດໃຫ້ມະນຸດສົມບູນ ແລະ ພະອົງສະໜອງໃຫ້ກັບມະນຸດຕາມວຸດທິພາວະຂອງເຂົາ. ຖ້າພະເຈົ້າບໍ່ໄດ້ກະທຳສິ່ງນີ້, ມະນຸດຈະບໍ່ສາມາດມາຢູ່ຕໍ່ໜ້າພະເຈົ້າ ແລະ ຈະບໍ່ມີທາງຮູ້ຈັກໃບໜ້າທີ່ແທ້ຈິງຂອງພະເຈົ້າໄດ້. ນັບຕັ້ງແຕ່ເວລາທີ່ມະນຸດເລີ່ມເຊື່ອໃນພະເຈົ້າເປັນຄັ້ງທຳອິດ ຈົນເຖິງປັດຈຸບັນ, ພະເຈົ້າໄດ້ສະໜອງໃຫ້ກັບມະນຸດເທື່ອລະໜ້ອຍ ຕາມວຸດທິພາວະຂອງມະນຸດ, ເພື່ອວ່າມະນຸດຈະໄດ້ມາຮູ້ຈັກພະອົງເທື່ອລະໜ້ອຍຢູ່ຂ້າງໃນ. ມີແຕ່ການມາເຖິງປັດຈຸບັນເທົ່ານັ້ນ, ມະນຸດຈຶ່ງເຂົ້າໃຈວ່າ ການພິພາກສາຂອງພະເຈົ້າມະຫັດສະຈັນສ່ຳໃດ. ບາດກ້າວຂອງພາລະກິດຂອງຜູ້ບໍລິການ ແມ່ນເຫດການທຳອິດຂອງພາລະກິດແຫ່ງຄຳສາບແຊ່ງ, ຕັ້ງແຕ່ເວລາແຫ່ງການສ້າງຈົນເຖິງປັດຈຸບັນ. ມະນຸດຖືກສາບແຊ່ງໃຫ້ຕົກລົງສູ່ຂຸມເລິກທີ່ສຸດ. ຖ້າພະເຈົ້າບໍ່ໄດ້ເຮັດແບບນັ້ນ, ໃນປັດຈຸບັນນີ້, ມະນຸດກໍຈະບໍ່ມີຄວາມຮູ້ທີ່ແທ້ຈິງກ່ຽວກັບພະເຈົ້າ. ຜ່ານຄຳສາບແຊ່ງຂອງພະເຈົ້າເທົ່ານັ້ນ, ມະນຸດຈຶ່ງພົບພໍ້ກັບອຸປະນິໄສຂອງພະເຈົ້າຢ່າງເປັນທາງການ. ມະນຸດແມ່ນຖືກເປີດເຜີຍຜ່ານການທົດລອງຂອງຜູ້ບໍລິການ. ເຂົາເຫັນວ່າຄວາມຊື່ສັດຂອງເຂົາແມ່ນຍອມຮັບບໍ່ໄດ້. ວຸດທິພາວະຂອງເຂົາກໍຕ່ຳເກີນໄປ. ເຂົາບໍ່ສາມາດປະຕິບັດຕາມເຈດຕະນາຂອງພະເຈົ້າ ແລະ ຄຳອ້າງຂອງເຂົາທີ່ວ່າ ເຮັດໃຫ້ພະເຈົ້າພໍໃຈຢູ່ຕະຫຼອດເວລານັ້ນ ກໍເປັນພຽງແຕ່ຄຳເວົ້າ. ເຖິງແມ່ນວ່າໃນບາດກ້າວຂອງພາລະກິດຂອງຜູ້ບໍລິການ, ພະເຈົ້າສາບແຊ່ງມະນຸດ, ແຕ່ເມື່ອເບິ່ງຄືນແລ້ວ, ບາດກ້າວຂອງພາລະກິດຂອງພະເຈົ້າແມ່ນມະຫັດສະຈັນ. ມັນນຳຈຸດປ່ຽນແປງທີ່ຍິ່ງໃຫຍ່ມາສູ່ມະນຸດ ແລະ ເຮັດໃຫ້ມີການປ່ຽນແປງຄັ້ງຍິ່ງໃຫຍ່ຕໍ່ຊີວິດ, ອຸປະນິໄສຂອງເຂົາ. ກ່ອນສະໄໝຂອງຜູ້ບໍລິການ, ມະນຸດບໍ່ເຂົ້າໃຈຫຍັງເລີຍກ່ຽວກັບການສະແຫວງຫາຊີວິດ, ການເຊື່ອໃນພະເຈົ້າໝາຍເຖິງຫຍັງ, ຫຼື ສະຕິປັນຍາໃນພາລະກິດຂອງພະເຈົ້າ, ຫຼື ເຂົາບໍ່ເຂົ້າໃຈວ່າພາລະກິດຂອງພະເຈົ້າສາມາດທົດສອບມະນຸດໄດ້. ນັບຕັ້ງແຕ່ສະໄໝຂອງຜູ້ບໍລິການຕະຫຼອດຈົນເຖິງປັດຈຸບັນ, ມະນຸດເຫັນວ່າພາລະກິດຂອງພະເຈົ້າມະຫັດສະຈັນສ່ຳໃດ. ມັນເປັນສິ່ງທີ່ມະນຸດບໍ່ສາມາດຢ່າງເຖິງໄດ້. ມະນຸດບໍ່ສາມາດໃຊ້ສະໝອງຂອງເຂົາຈິນຕະນາການເຖິງວິທີທີ່ພະເຈົ້າປະຕິບັດພາລະກິດ, ແລະ ເຂົາຍັງເຫັນວ່າວຸດທິພາວະຂອງເຂົາຕ່ຳສ່ຳໃດ ແລະ ມີຫຼາຍຢ່າງໃນຕົວເຂົາທີ່ກະບົດ. ເມື່ອພະເຈົ້າສາບແຊ່ງມະນຸດ, ມັນກໍເພື່ອບັນລຸຜົນ, ແລະ ພະອົງບໍ່ໄດ້ເຮັດໃຫ້ມະນຸດຕາຍ. ເຖິງແມ່ນວ່າພະອົງສາບແຊ່ງມະນຸດ, ພະອົງກໍເຮັດແບບນັ້ນຜ່ານທາງພະທຳ ແລະ ຄຳສາບແຊ່ງຂອງພະອົງກໍບໍ່ໄດ້ເກີດຂຶ້ນກັບມະນຸດແທ້ໆ, ຍ້ອນສິ່ງທີ່ພະເຈົ້າສາບແຊ່ງແມ່ນຄວາມກະບົດຂອງມະນຸດ. ແລະ ສະນັ້ນ, ພະທຳແຫ່ງຄຳສາບແຊ່ງຂອງພະອົງແມ່ນເພື່ອເຮັດໃຫ້ມະນຸດສົມບູນເຊັ່ນກັນ. ບໍ່ວ່າພະເຈົ້າຈະພິພາກສາມະນຸດ ຫຼື ສາບແຊ່ງເຂົາ, ທັງສອງຢ່າງແມ່ນເຮັດໃຫ້ມະນຸດສົມບູນ. ທັງສອງຢ່າງແມ່ນເຮັດເພື່ອເຮັດໃຫ້ສິ່ງທີ່ບໍ່ບໍລິສຸດຢູ່ພາຍໃນມະນຸດນັ້ນສົມບູນ. ໝາຍຄວາມວ່າ ມະນຸດຖືກຫຼໍ່ຫຼອມຜ່ານສິ່ງນີ້ ແລະ ສິ່ງທີ່ຍັງຂາດຢູ່ຂ້າງໃນ, ມະນຸດກໍຖືກເຮັດໃຫ້ສົມບູນຜ່ານທາງພະທຳ ແລະ ພາລະກິດຂອງພະອົງ. ທຸກບາດກ້າວຂອງພາລະກິດຂອງພະເຈົ້າ, ບໍ່ວ່າຈະເປັນພະທຳທີ່ໂຫດຮ້າຍ ຫຼື ການພິພາກສາ ຫຼື ການຂ່ຽນຕີ, ແມ່ນເພື່ອເຮັດໃຫ້ມະນຸດສົມບູນ ແລະ ເໝາະສົມທີ່ສຸດ. ພະເຈົ້າບໍ່ເຄີຍປະຕິບັດພາລະກິດດັ່ງກ່າວທົ່ວຍຸກຕ່າງໆແບບນີ້. ໃນປັດຈຸບັນ, ພະອົງປະຕິບັດພາລະກິດຢູ່ພາຍໃນພວກເຈົ້າ, ເພື່ອພວກເຈົ້າຈະເຫັນຄຸນຄ່າເຖິງສະຕິປັນຍາຂອງພະອົງ. ເຖິງແມ່ນວ່າພວກເຈົ້າໄດ້ທົນທຸກກັບຄວາມເຈັບປວດບາງຢ່າງພາຍໃນຕົວພວກເຈົ້າ, ຫົວໃຈຂອງພວກເຈົ້າກໍໝັ້ນຄົງ ແລະ ມີຄວາມສະຫງົບສຸກ. ມັນຄືພອນຂອງເຈົ້າທີ່ສາມາດໄດ້ຮັບຈາກຂັ້ນຕອນນີ້ຂອງພາລະກິດຂອງພະເຈົ້າ. ບໍ່ວ່າພວກເຈົ້າຈະໄດ້ຮັບຫຍັງກໍຕາມໃນອະນາຄົດ, ທຸກສິ່ງທີ່ພວກເຈົ້າເຫັນກ່ຽວກັບພາລະກິດຂອງພະເຈົ້າທີ່ຢູ່ໃນຕົວພວກເຈົ້າໃນປັດຈຸບັນ ຄືຄວາມຮັກ. ຖ້າມະນຸດບໍ່ໄດ້ຜະເຊີນກັບການພິພາກສາ ແລະ ການຫຼໍ່ຫຼອມຂອງພະເຈົ້າ, ການກະທຳ ແລະ ຄວາມຈິງໃຈຂອງເຂົາກໍຈະຍັງຢູ່ໃນລະດັບພາຍນອກສະເໝີ ແລະ ອຸປະນິໄສຂອງເຂົາກໍຈະຍັງຄົງບໍ່ປ່ຽນແປງຢູ່ສະເໝີ. ສິ່ງນີ້ຖືວ່າເປັນການຖືກຮັບເອົາໂດຍພະເຈົ້າບໍ? ໃນປັດຈຸບັນ, ເຖິງແມ່ນວ່າຍັງມີຫຼາຍຢ່າງພາຍໃນມະນຸດທີ່ຍັງອວດດີ ແລະ ທະນົງຕົວ, ອຸປະນິໄສຂອງມະນຸດກໍໝັ້ນຄົງກວ່າແຕ່ກ່ອນຫຼາຍ. ການທີ່ພະເຈົ້າລີຫານເຈົ້າ ກໍແມ່ນເພື່ອຊ່ວຍເຈົ້າໃຫ້ລອດພົ້ນ. ແລະ ເຖິງແມ່ນວ່າເຈົ້າອາດຮູ້ສຶກເຈັບປວດບາງຢ່າງໃນເວລານັ້ນ, ມື້ທີ່ເກີດມີການປ່ຽນແປງໃນອຸປະນິໄສຂອງເຈົ້າກໍຈະມາເຖິງ. ໃນເວລານັ້ນເຈົ້າຈະຫຼຽວຄືນຫຼັງ ແລະ ເຫັນວ່າພາລະກິດຂອງພະເຈົ້າມີສະຕິປັນຍາຫຼາຍສ່ຳໃດ, ແລະ ໃນເວລານັ້ນເຈົ້າກໍຈະສາມາດເຂົ້າໃຈເຈດຕະນາຂອງພະເຈົ້າຢ່າງແທ້ຈິງ. ໃນປັດຈຸບັນ, ມີບາງຄົນທີ່ເວົ້າວ່າພວກເຂົາເຂົ້າໃຈເຈດຕະນາຂອງພະເຈົ້າ, ແຕ່ສິ່ງນັ້ນແມ່ນບໍ່ເປັນຈິງເລີຍ. ແທ້ຈິງແລ້ວ, ພວກເຂົາກຳລັງເວົ້າໃນສິ່ງທີ່ບໍ່ເປັນຈິງ, ເພາະໃນປັດຈຸບັນ, ພວກເຂົາຍັງບໍ່ເຂົ້າໃຈວ່າເຈດຕະນາຂອງພະເຈົ້າແມ່ນການຊ່ວຍມະນຸດ ຫຼື ສາບແຊ່ງມະນຸດ. ບາງເທື່ອເຈົ້າບໍ່ສາມາດເຫັນຢ່າງຊັດເຈນໃນຕອນນີ້, ແຕ່ມື້ນັ້ນຈະມາເຖິງ, ເມື່ອເຈົ້າເຫັນວ່າ ມື້ທີ່ພຣະເຈົ້າໄດ້ຮັບສະຫງ່າລາສີໄດ້ມາຮອດແລ້ວ, ແລະ ເຈົ້າຈະເຫັນວ່າການຮັກພຣະເຈົ້າມີຄວາມໝາຍຫຼາຍສ່ຳໃດ, ເພື່ອເຈົ້າຈະຮຽນຮູ້ຈັກຊີວິດມະນຸດ ແລະ ເນື້ອໜັງຂອງເຈົ້າຈະດຳລົງຢູ່ໃນໂລກແຫ່ງການຮັກພຣະເຈົ້າ, ເພື່ອວ່າວິນຍານຂອງເຈົ້າຈະຖືກປ່ອຍໃຫ້ເປັນອິດສະຫຼະ. ຊີວິດຂອງເຈົ້າຈະເຕັມໄປດ້ວຍຄວາມປີຕິຍິນດີ ແລະ ເຈົ້າຈະໄດ້ຢູ່ໃກ້ຊິດກັບພຣະເຈົ້າສະເໝີ ແລະ ຈະເພິ່ງພາພຣະເຈົ້າຢູ່ສະເໝີ. ໃນເວລານັ້ນ, ເຈົ້າຈະຮູ້ຈັກຢ່າງແທ້ຈິງວ່າ ພາລະກິດຂອງພຣະເຈົ້າໃນປັດຈຸບັນແມ່ນມີຄ່າຫຼາຍສ່ຳໃດ.